ໄປຫັ້ນແຫຼະ. ຄືວ່າໄປງົມປອກງົມປາ ເປັນແນວໃດງົມປານະ? ໂອ້ ປານີ້ຫຼາຍຂະໜາດນັ້ນ. ໝານເດ້ພໍ່ເຖົ້າ. ປາຫຼາຍບໍ່ ຫຼືວ່າເຫັນຜູ້ສາວ ມີແຕ່ວ່າປາຫຼາຍເລື້ອຍໆ? ບໍ່ ກໍຫຼາຍຢູ່ ຕະກີ້ວ່າຜູ້ຊາຍຊິລົງນຳບໍ່. ຜູ້ສາວຕົວະລົງໜອງ. ຜູ້ສາວຕົວະລົງໜອງແລ້ວວ່າ ອ້າວ ບໍ່ຢາກຂຶ້ນຊ້ຳຕິ. ເພິ່ນວ່າບ່າວຊາໄປງົມຊ່ອຍ. ບໍ່ເຈີດເນາະ. ຜູ້ຢູ່ວົງວະບໍ່ເຈີດບໍ່? ແມ່ນ. ດຽວວ່າຂຶ້ນແລ້ວບໍ່ຢາກລົງ ເອີຍ ລົງແລ້ວບໍ່ຢາກຂຶ້ນ. ວ່າໂຕ ປາດຸກຫຼາຍແທ້ໆນະ. ປາ ເຮົາໄດ້ຈັກໂຕມື້ນັ້ນນະ? ໄດ້ຫຼາຍໂຕເຕີບໝົດລະ. ເຮັດແນວໃດກິນ? ເຂົາເຈົ້າປີ້ງ ເຮົາວ່າໃຫ້ເຜົາໂລດ ລາວວ່າໃສ່ເກືອ ບໍ່ຕ້ອງໃສ່ໄດ້ ເຜົາປາໄດ້. ແຊບເນາະພໍ່ເນາະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາພົບພໍ້ກັບຊ່ອງບ່າວຈອຍ Channel ອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ບ່າວຈອຍກໍຢູ່ທີ່ບ້ານສີວິໄລ ເມືອງຈຳພອນ ແຂວງສະຫວັນນະເຂດ ພໍ່ແມ່ພີ່ນ້ອງເອີຍ. ເຊັ່ນເກົ່າເຊັ່ນເຄີຍ ມື້ນີ້ກໍມາຫາທາງພໍ່ຕູ້ພາຍຄືເກົ່າ ພີ່ນ້ອງເອີຍເນາະ. ເພາະວ່າທາງບ່າວຈອຍກໍໄດ້ເດີນທາງເຂົ້າມາຫາພໍ່ຕູ້ພາຍເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍຢູ່ທີ່ກັບພໍ່ຕູ້ພາຍເລີຍ ກໍຊິພາພໍ່ແມ່ພີ່ນ້ອງໄປໂອ້ໄປລົມໄປພູດຄຸຍນຳກັນເນາະ ແລ້ວກໍໄປຖາມຂ່າວຖາມຄາວ ພີ່ນ້ອງເອີຍ. ທາງພໍ່ຕູ້ພາຍເພິ່ນກໍຢູ່ແບບໃນຕູບ ຢູ່ໃນແບບ ຢູ່ກາງດິນກິນກາງຫຍ້າຫັ້ນແຫຼະ ພີ່ນ້ອງເນາະ. ເຮືອນຊານບໍ່ມີ ກໍຢູ່ແບບນີ້ ຜາກໍບໍ່ມີ ເປັນຕາສົງສານເພິ່ນຢູ່ດອກ ພີ່ນ້ອງເອີຍເນາະ. ແຕ່ເຮັດແນວໃດ ມັນບໍ່ມີເນາະ ກໍຈຳເປັນຕ້ອງຢູ່ເນາະ ເພິ່ນກໍຕ້ອງດີ້ນລົນຫາ ພີ່ນ້ອງເອີຍເນາະ ເພື່ອຢາກໄດ້ຢາກມີຄືຄົນອື່ນເຂົາ. ຖ້າບໍ່ເຮັດບໍ່ຫາກໍບໍ່ໄດ້ ພີ່ນ້ອງເອີຍເນາະ. ທາງພໍ່ຕູ້ເພິ່ນກໍເຖິງອາຍຸເພິ່ນຈະຫຼາຍ ເພິ່ນກໍຂະຫຍັນຫານີ້ແຫຼະ ພີ່ນ້ອງເນາະ ເພາະຢາກໄດ້ຢາກມີເນາະ. ເພິ່ນກໍບໍ່ມີບ່ອນຢູ່ບ່ອນເຊົາ ພີ່ນ້ອງເອີຍ ມາຢູ່ແບບເປັນແປ້ນ ຜາກໍບໍ່ມີ. ຖ້າວ່າຝົນຕົກນ້ຳລົງນີ້ກໍຄືຊິຢູ່ບໍ່ໄດ້ແຫຼະ ພີ່ນ້ອງເອີຍ. ກໍເປັນຕາອີ່ຕົນສົງສານເນາະ ກະເຮັດແນວໃດແຫຼະເນາະ ບຸນວາສະໜາມັນບໍ່ມີ ພີ່ນ້ອງເອີຍເນາະ. ຖ້າວ່າມີຜູ້ໃຫຍ່ໃຈດີໃຈບຸນຢາກຊ່ວຍເຫຼືອເພິ່ນກະຊ່ວຍໄດ້ ພໍ່ແມ່ພີ່ນ້ອງເອີຍເນາະ. ກະສົງສານເພິ່ນເນາະ ຄົນເຖົ້າຄົນໜຶ່ງເນາະ ຄືຖືວ່າຊ່ວຍເອົາບຸນກຸສົນ ພີ່ນ້ອງເອີຍເນາະ. ເພິ່ນກະອາຍຸຫຼາຍແລ້ວ ແຕ່ວ່າເພິ່ນກະໄປຫາເງິນຫາຄຳ ກະພໍແຕ່ໄດ້ຊື້ກິນໃສ່ປາກນັ້ນແຫຼະ ພີ່ນ້ອງເນາະ. ຄົນເຖົ້າກໍຊິພໍວ່າຊິໄດ້ຫັ້ນໄດ້ນີ້ຫຼາຍກໍບໍ່ດອກ ພີ່ນ້ອງເນາະ. ກະບາງຄົນຜູ້ເພິ່ນອີ່ຕົນກໍມີເນາະ ຜູ້ເພິ່ນສົງສານກໍມີ ຜູ້ເພິ່ນບໍ່ອີ່ຕົນກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ. ມັກກະເບິ່ງ ບໍ່ມັກກະຜ່ານໄປ ພີ່ນ້ອງເອີຍເນາະ ກໍບໍ່ວ່າກັນ ພີ່ນ້ອງເອີຍເນາະ. ມື້ນີ້ກໍຊິພາພໍ່ແມ່ພີ່ນ້ອງໄປຫາທາງພໍ່ຕູ້ເພິ່ນເລີຍເນາະ ກໍຊິເບິ່ງເຮືອນຊານບ້ານແປ້ນເພິ່ນ ພີ່ນ້ອງເອີຍ. ໄປ ນີ້ແຫຼະພີ່ນ້ອງເອີຍ ເພິ່ນຢູ່ແບບນີ້ ເປັນຕາສົງສານອີ່ດູເພິ່ນ ພີ່ນ້ອງເອີຍເນາະ. ກະທາງພໍ່ແມ່ພີ່ນ້ອງອາດຊິເຫັນພຸ້ນ ນີ້ແຫຼະ ຢູ່ແບບນີ້ ມັນກໍເວົ້າໄປນຳຫຼັກ ເວົ້າໄປເລື້ອຍ ໆ ລາວກໍວ່າ ເອີ ສະບາຍດີພໍ່ຕູ້. ແມ່ນຍາວແລ້ວຊິປຸບປັບ ມັນກໍບໍ່ໄດ້ແລ້ວ ລາວ ບໍ່ໄດ້ແລ້ວ ຕ້ອງຮັກ. ລາວກໍເຄີຍມາຫາເຮົາ ລະຫວ່າງເຫັນນະ ລາວເວົ້າຢູ່ເນາະ. ຕະກີ້ລາວເຕ້ຍນະ ລະໃສ່ຝຸ່ນມັນກໍຍືດແລ້ວເນາະ. ເປັນຫຍັງເຕ້ຍ ໃສ່ຝຸ່ນເພິ່ນອີກຢູ່ບໍ່ເນາະ? ວ່າກໍໃສ່ບາດແຮ່ງຍືດແລ້ວ. ວາຍ ອ້າວ ຕະກີ້ລາວເຕ້ຍ ໃສ່ບາດນີ້ ຕະກີ້ລາວເຕ້ຍໄດ໋. ເຖົ້າ ເອົາກ່ຽວໄປກ່ຽວມາ ພວກເອື້ອຍນ້ອງແຫຼະບາດນີ້ ບໍ່ ເອື້ອຍນ້ອງບໍ່ເຖົ້າ? ໂອ້ຍ ລາວຫາເວົ້າເທົ່ານັ້ນແຫຼະ. ໃຜເວົ້ານະ? ນາງອັນນັ້ນແຫຼະ ຄຳຜູ້ມານັ່ງນະ ຫຼານອີ່ຫຼີໄດ໋. ຊື້ ໂອ້ ອັນນີ້ມາຝາກກິນໄດ້ຢູ່ບໍ່ພໍ່ຕູ້? ໂອ້ຍ ບໍ່ໄດ້ກໍກິນແລ້ວເນາະ. ເອົ້າ ບໍ່ໄດ້ກໍກິນ. ຊິເຮັດແນວໃດກິນແນວນີ້? ກິນກັບມື້ໃໝ່ໄປແລ້ວ ໜັງເນາະ. ຈັກແລ້ວ ໜັງເຄັມ ອັນ ມີແຂ້ວຫຍັງຢູ່ບໍ່? ມີຍັງຢູ່ດອກແຂ້ວກໍໄດ້. ອໍ ລູກ ອັນຜູ້ນັ່ງນຳຫຼັງຫັ້ນເດ້. ມັນເປັນຫຼານກະລູກ ພີ່ອ້າຍນັ້ນ ລາວມາເອົາເອື້ອຍເຮົາ. ແຕ່ລາວເສຍແລ້ວ ມາເອົາໃນບ້ານ. ເປັນລູກ ຫຼານຫ່າງໆໄດ້ຢູ່ບໍ່ເຖົ້າ? ອ່ະ ຜູ້ບໍ່ໄດ້ ຜູ້ອັນເຕ້ຍໆຫັ້ນເດ້. ຂ້ອຍໃຫ້ບ່າວຄຳໄພໄປຊື້ອັນນ້ຳຫວານໃຫ້ສອງກວດ ມັນກໍໄດ້. ບໍ່ແມ່ນເດ້ຜູ້ສາວຫະ ເວົ້າຜູ້ໜຶ່ງອີກ. ຄົນມັນໂຄກກາງໄປເອົາຜົວຢູ່ຢ່າງສູງ. ເຫັນມານັ່ງ ປ້າດ ປານນີ້ກູຈະພໍ້ມຶງ ຕົວກໍເວົ້າຊີ້ແຫຼະເນາະ. ບໍ່ໄພ ຂໍເຄືອຂໍແຮງແດ່ ລາວກໍແລ່ນໄປຊື້ສອງກວດມາຕ້ອນຫຼານ ລູກພີ່ອ້າຍ ກະຕົກໄປໃສມັນກໍຫຼາຍ ເພາະມັນມີເຊື້ອສາຍ ມັນລະມີແຕ່ພີ່ນ້ອງໄປເນາະ. ໃຊ່ ມື້ນັ້ນວ່າໄປຫາຜູ້ສາວ ໄປຫັ້ນແຫຼະ. ຄືວ່າໄປງົມປອກງົມປາ ເປັນແນວໃດງົມປານະ? ໂອ້ ປານີ້ຫຼາຍຂະໜາດນັ້ນ. ໝານເດ້ພໍ່ເຖົ້າ. ປາຫຼາຍບໍ່ ຫຼືວ່າເຫັນຜູ້ສາວ ມີແຕ່ວ່າປາຫຼາຍເລື້ອຍໆ? ກໍຫຼາຍຢູ່ ຕະກີ້ວ່າຜູ້ຊາຍຊິລົງນຳບໍ່ ຜູ້ສາວຕົວະລົງໜອງ ຜູ້ສາວຕົວະລົງໜອງແລ້ວວ່າ ອ້າວ ບໍ່ຢາກຂຶ້ນຊ້ຳຕິ. ເພິ່ນວ່າບ່າວຊາໄປງົມຊ່ອຍ ບໍ່ເຈີດເນາະ. ຜູ້ຢູ່ວົງວະບໍ່ເຈີດບໍ່? ແມ່ນ. ດຽວວ່າຂຶ້ນແລ້ວບໍ່ຢາກລົງ ເອີຍ ລົງແລ້ວບໍ່ຢາກຂຶ້ນ. ວ່າໂທ້ ປາດຸກຫຼາຍແທ້ໆນະ. ປາ ເຮົາໄດ້ຈັກໂຕມື້ນັ້ນນະ? ຫຼາຍໂຕເຕີບໝົດລະ. ເຮັດແນວໃດກິນ? ເຂົາເຈົ້າປີ້ງ ເຮົາວ່າໃຫ້ເຜົາໂລດ ລາວວ່າໃສ່ເກືອ ບໍ່ຕ້ອງໃສ່ໄດ້ ເຜົາປາໄດ້. ແຊບເນາະພໍ່ເນາະ. ໂອ້ ນີ້ເດ້ປາ ປາໃຫຍ່ເດ້. ຕຶກໄດ້ຢູ່ບໍ່ປະຕູ? ໄດ້. ເພິ່ນສາວນາງມານີ້ເປັນຫຍັງພໍ່ເຖົ້າ? ຮະ? ເພິ່ນສາວນາງມາກິນປາຢູ່ພີ້. ວ່າກໍມື້ບຸນແລ້ວຄັນລາວມາ. ມາເບິ່ງກ່ອນແລ້ວບໍ່? ຮະ? ມື້ບຸນວ່າລາວຊິມາແລ້ວ. ເອີ ລາວວ່າມີ ຄັນມີຜູ້ໄປເອົາແລ້ວຊິມາ ລາວວ່າ ບໍ່ມີລົດ. ບໍ່ຍາກດອກ ເຂົາເຈົ້າແກ່ມາ. ຄັນ ມາເຮົາກໍກິນແຖວນີ້ແຫຼະນີ້ເນາະ. ແມ່ນ. ແມ່ນ ນັ່ງແຖວນີ້ນີ້ ບັນຍາກາດ ເຮົາກໍຊິປັ່ນມາໂລດແລ້ວ ເນື້ອມື້ນີ້ກໍໄວ້ເສຍກ່ອນ ບໍ່ນັ່ງນະແຖວນີ້ ນັ່ງຢູ່ພຸ້ນໂລດ ເອົາສາດເອົາຫຍັງ ບໍ່ໃສ່ກັນມັນໄດ້ຢູ່ເນາະ. ແມ່ນ. ເອົານ້ຳມາຈາກຕຸກໃຫຍ່ໆ ແລ້ວກໍເອົານ້ຳໃສ່ມາ. ຝັນດີຢູ່ບໍ່ນອນ? ບໍ່. ບໍ່ຝັນເລີຍ? ບໍ່ຝັນ. ເອົາເລີຍ. ມັນເປັນແນວໃດຈັ່ງວ່າ 2 ເດືອນນີ້ບໍ່ໄດ້ຝັນເລີຍ ຝັນເບີ ເມື່ອຍເດ້ພໍ່ເຖົ້າເອີຍ. ເຮັດວຽກມາເມື່ອຍເລີຍ ຄືຊິນອນຝັນຢູ່ຫັ້ນ. ຄັນວ່າມີບ່ອນດີໆແດ່ເນາະ ມີຜາມີຫຍັງແດ່ກະພໍຢູ່ຢູ່. ມັນມີມາແລ້ວແຕ່ກີ້ ມາແລ້ວຮ້າງໄປເດ້ເນາະ ຮ້າງໄປ 2 ປີປາຍ ມັນກໍ 3 ປີນີ້ມັນກໍຮ້າງໄປແລ້ວເນາະ. ແຕ່ກີ້ກໍຢູ່ນີ້ແຫຼະ ແຕ່ອັນ ແຕ່ກີ້ແຕ່ກ່ອນນີ້ນະ ເມຍຜູ້ນີ້ເສຍນະ ເຮົາຍັງຢູ່ໃຕ້ພຸ້ນນະ. ຫຼັງອັນມ້າງ ເຫັນບໍ່ ຊາວບອກຊາວໄມ້ເອົາໄປປຸກຢູ່ພຸ້ນ. ຄືຊິບໍ່ປຸກຫຼາຍຫຼັງແທ້. ເອົາ ແຕ່ກີ້ຫຼາຍໄດ໋ ຖຽງເຮືອນບໍ່ໄດ້ອຶດໄດ໋. ຢູ່ບ່ອນ ບ້ານນີ້ຈັ່ງວ່າ ໂອ້ຍ ບ້ານນີ້ໃຜມາເຫັນກໍອາກະຢາແຫຼະ ຫຼັບຕາໄປກໍຢ່າມັນເນາະ. ມັນເປັນແລ້ວເດ້. ມັນເປັນ ມັນເກີດ ມັນເກີດຂຶ້ນມາແລ້ວ. ເອີ ສິ່ງທີ່ມັນເກີດແລ້ວ ມັນເກີດໄດ້ ມັນຍ້ອນກັບຄືນມາ ແຕ່ກີ້ກໍວ່າຊິບໍ່ເປັນແນວນີ້ແຫຼະເນາະ. ເຂົ້ານ້ຳກໍບໍ່ໄດ້ອຶດໄດ້ຢາກ ຂະໜາດວ່າງົວກໍຍັງ 50-60 ພຸ້ນ ເຈົ້າວ່າບໍ່ຍັງ. ຄຸມື້ໂຕໜຶ່ງກໍບໍ່ເຫຼືອຕິ. ຍັງພໍໄດ້ລ້ຽງເດັກນ້ອຍ ຫາກະຢາເຂົາ ເພາະວ່າ ຂອງເຈົ້າບໍ່ ຫຼືຂອງເຂົາ? ຂອງເຂົາກໍແມ່ນນຳກັນນັ້ນແຫຼະ ລູກຫຼານເນາະ ໄປໃສ ເຮົາຢູ່ນຳເຂົາກໍເຂົາລະວ່າ ອັນຄວາມເຈັບໂຊນີ້ແຫຼະມັນຫຼາຍ. ເອີ ຈັ່ງວ່າ ຫຼາຍຄົນກໍຕູ້ພາຍລ້ຽງປາ ປາ FC ຢູ່ວຽງຈັນ ລ້ຽງກໍໄດ້ ເຮົາວ່າ ມັນຊິບໍ່ໄຫວນຳລູກຫຼານ. ຈັ່ງໃດເຮົາລ້ຽງເຮົາກໍຫ່ວງແຫຼະເນາະ ໃຫ້ນ້ອງນີ້ເສຍ ຕິນ້ອງນີ້ຂຶ້ນ ເອີ ທາງໄປ ຄ່ຳຄືນນາຊາວນາງຈະຄັກໄດ໋ ນ້ອງລາວ ຈົກໆໆ ຂຶ້ນເລາະຕະພັງເປັນບ່ວງເປັນບ່ວງນະ. ປາດຸກ ປາຂະແຍງ ປາຂະແຍງຫຼາຍໆນະຫະ ມາເຈີລົມກໍໃສ່ ຕົວເອງກໍໃສ່ຄືກັນ ຄັນບໍ່ເຈັບເຖິງປາຂະແຍງນະ. ມັນພິດບໍ່ຫຼາຍເນາະ. ພິດບໍ່ຫຼາຍ ປາຂະແຍງ ປາກົດພິດ ຄືປາດຸກນະ. ເຮົາເບິ່ງເປັນຕາຢ້ານ ແທ້ມັນກໍ ມັນປາກແລ້ວກໍພໍເບິ່ງ. ຄືນ້ອງເຈົ້ານີ້ເດ້ຊະ? ມັນບໍ່ຂຶ້ນນະ ປາຊຸຍມັນຂຶ້ນບໍ່ໄດ້ແຖວນີ້. ອັນນັ້ນນະ ມັນຂຶ້ນມາແຕ່ຫ້ວຍເບກລີ ຮູ້ຈັກບໍ່? ມັນເປັນ ລາງເທື່ອກັບນ້ຳນະ ມັນຂຶ້ນມາແຕ່ບັກແຕ່ຫຍັງມັນກໍໄດ້ຫັ້ນນະ. ຖືວ່າປານີ້ໃຫຍ່ຢູ່ແລ້ວເນາະ ນ້ຳເພິ່ນຢູ່ຢຸດ ໃຫຍ່ຢູ່ແຫຼະ. ໂອ້ ບົງເຂົາເອົາຫວ່າງແລ້ວນີ້ຊິໄປຢອກ ຍັງເລິກຢູ່ບໍ່ນີ້? ເຂົາຈູບກັບບັນນັ້ນຈະມາບົກ ໂອ້ຍ ເຮົາວ່ານັ້ນ ຢູ່ໃນໃບໜຶ່ງ ຂໍນຳໃບໜຶ່ງ. ເຂົາຈູບກໍບໍ່ອຶດເນາະ. ມັນຫາກບໍ່ພໍໄດ້. ຈັ່ງວ່າແຫຼະ ເລື່ອງນີ້ກໍໄດ້ ຄືບໍ່ຈູບມາໃສ່ຕົງນີ້ ແລ້ວກໍຈູບອັນນີ້ຂອງມັນ ຖອນໄປນີ້ໃຫ້ມັນແຫ້ງເນາະ. ໂອ້ ປາກະບອກຫຼາຍແລ້ວນີ້. ອໍ ມັນຂຶ້ນມາແຕ່ຊຸຍແຕ່ບັກພຸ້ນແຫຼະ ປາກະບອກ. ວານນີ້ຫິວເຂົ້າແຮງ ຫາບັກອັນນັ້ນຕຶກ ບໍ່ໄດ້ ໄດ້ສາມໂຕ. ໃຫຍ່ບໍ່? ຊ່ຳມອງສີ່ນີ້ນະ ປາກະບອກ. ປາຂີ້ຂົມມັນນະ. ປາກະບອກນີ້ ບໍ່ມີບໍ່ ປາດຸກປາຄໍ່? ໂອ້ຍ ແຮງມີແຫຼະ ປາດຸກປາຄໍ່ ຖ້າເບິ່ງກໍຍາມນ້ຳຂຶ້ນ ເພາະມັນຂຶ້ນມາແຕ່ຫ້ວຍບັກພຸ້ນ ມັນບໍ່ໄດ້ໄກໄດ້ກັບບັກອັນນີ້ໄດ໋ ກັບບັກອັນຫົວຜາຍຫັ້ນໄດ໋. ເພາະວ່າທາງນ້ຳມັນລົງໄປນີ້ແລ້ວ. ລົງໄປນີ້ແລ້ວນີ້ ຊອດບັກພຸ້ນແຫຼະ. ບັກຫົວຜາຍຫັ້ນເດ້. ນອນຢູ່ນີ້ແຫຼະເນາະພໍ່ຕູ້. ນອນ ເອີ ກະນອນຢູ່ນີ້ແຫຼະ ມັນກະຄືຊີ້ແຫຼະ. ມັນກໍມາລະຄາວ ສາດຜືນ ໝອນໃບ ຜ້າຫົ່ມໃບ ຊ່ຳນັ້ນ. ພໍແລ້ວຊ່ຳນັ້ນ. ບໍ່ມີ ຍັງບໍ່ມີບໍ່ເສື້ອຜ້າໜ້າແພຂອງເຈົ້າ? ມີຢູ່ເຮືອນພຸ້ນລະ ຢູ່ຕູ້ພຸ້ນ. ອັນນີ້ເອົາຂຶ້ນມາແຕ່ໃຕ້ໄດ້ ພໍໄດ້ນຸ່ງນີ້ໄດ້. ອໍ ເອົາແຕ່ພໍໄດ້ນຸ່ງກໍພໍເນາະ. ຊີມມາດູໂຕນີ້. ຫຍັງຫັ້ນນະ? ເຫຼົ້າມາແຕ່ສາລະວັນພຸ້ນໄດ໋ນີ້. ອໍ ເຫຼົ້າຕົ້ມຢ່າງຄັກໄດ໋ ບໍ່ໄດ້ແມ່ນເຫຼົ້າອັນນັ້ນນະ. ເບິດມື້ ກິນເຫຼົ້າບໍ່ເປັນພໍ່ຕູ້. ເຫຼົ້າຕົ້ມໄດ໋ ເຂົາເຈົ້າຕົ້ມໄດ໋ນີ້. ສາລະວັນ ອັດຕະປື. ໂຕອັນແຂວງສາລະວັນ ຫາກບ້ານນອກດອກຕົ້ມ. ບ້ານອັນເຈ້ເພິ່ນໄປຢູ່ຫັ້ນແຫຼະ ພໍ່ແມ່ເຂົາເຈົ້າຕົ້ມ ເຫຼົ້າຕົ້ມມັນກິນແຊບໄດ໋. ມື້ໃດອີກຊິລົງໄປບັດ? ວ່າແລ້ວບຸນໄປແລ້ວ ມື້ເຊົ້ານີ້ກໍໂທແລ້ວ ມັນຍັງບໍ່ເຢືອນປານໃດ ໝາກຈອງນະ ກຳລັງເຫີມນາ. ຊິຢາກລົງໄວແທ້. ນັ້ນແຫຼະ ບຸນກໍຍັງເຫິງເຕີບຢູ່ດອກ ເສຍ ບຸນກໍວັນທີ 5 ມື້ນີ້ເນາະ. ທີ 6 ມື້ອື່ນ ບຸນວັນທີ 11 ທີ 12 13 ໄປແຫຼະ ໄປຫາຊິກ່ອນ ຍັງບໍ່ໄດ້ແນ່ ເອົາເກັບໝາກຈອງນະ. ມາກີ້ນີ້ໄດ້ຈັກແສນນະ? ໂອ້ຍ ຫວ່າງ 10 ແສນນີ້ແຫຼະ. ລ້ານໜຶ່ງ. 10 ລ້ານນີ້ແຫຼະ. 10 ລ້ານ. ເອົາ ໂຕລ້ານໜຶ່ງນີ້ໄປເຮັດໄປສັງ ໄປເປັນ 2 ເດືອນເນາະ. ຫາງານບໍ່ດີປານໃດ ເພາະວ່າມັນ ລ້ານໜຶ່ງ ຄ່າລົດຄ່າຫຍັງມາກໍບໍ່ເຫຼືອຊ້ຳເນາະ ຈັກ ເຫຼືອຢູ່ເລັກໆນ້ອຍໆເນາະ. ຈ້າງລົດນີ້ບໍ່ແລ້ວ ເງິນເດ້ ເງິນມັນກໍກວ່າແລ້ວລ້ານໜຶ່ງເນາະ. ມັນກໍຍັງເຫຼືອບໍ່ຫຼາຍ ກະ ບໍ່ແລ້ວ ລ້ານໜຶ່ງຈະເປັນໄປຊັ້ນ ມັນກໍໄດ້ 10 ລ້ານພຸ້ນແຫຼະເງິນ. ແຕ່ກໍພໍໄດ້ຊື້ເນາະ. ພໍໄດ້ເຮັດວຽກນີ້ແຫຼະ. ມີເກັບໄວ້ຢູ່ບໍ່ຄູ່ມື້ນີ້ ຫຼືວ່າບໍ່ມີຮອດເກັບ? ກໍເກັບຫັ້ນແຫຼະ ກໍຫຼາຍນັ້ນແຫຼະ ລູກຫຼານ ແຕ່ວ່າມື້ນັ້ນກໍວ່າຊິໄປກຸງເທບ ພາມາໃຫ້ ໄປສີ່ຫ້າມື້ເພິ່ນມາ. ໂອ້ໂຫ ລູກຫຼານກໍໄດ້ ເກັບມັນແລ້ວ ຄົນຢາກຍໍເດ້ ຢາກຍໍເຮືອນໃຫ້ມັນຂຶ້ນແຄ່ແຕ່ດິນເດ້. ເກັບໄວ້ນຳແດ່ ເພື່ອວ່າເຈັບໄຂ້ໄດ້ປ່ວຍ ເອົາມາແຕ່ໃສລະ? ຕົວນັ້ນແຫຼະ ຕົວນັ້ນແຫຼະ. ເຮົາກໍບໍ່ມີ ເກັບແລ້ວບໍ່ໄດ້ເຊີນເດີ. ບັດລູກຫຼານກໍແມ່ນຢູ່ ລູກຫຼານເພິ່ນກໍບໍ່ມີຄືກັນກັບເຮົາເນາະ ເພິ່ນກໍໄດ້ແຕ່ເບິ່ງ ແຕ່ຫູ ນັ້ນແຫຼະ ແຕ່ຕາ ຕົວນັ້ນແຫຼະ. ເພິ່ນກໍຈັກຊິເອົາເງິນເອົາຄຳມາໃສ ໃຜຊິເປັນຄົນຫາ ໃຜຊິເປັນ ດີບໍ່ດີເຈົ້າຈະບໍ່ໃຫ້ເຂົາ. ລູກຫຼານຂ້ອຍບໍ່ເປັນຕາເອົາຈັກຄົນ ໄປເບິ່ງຄັກໆ ແຕ່ວ່າບໍ່ຈັກຄວາມເວົ້າ ຊິເວົ້າແນວໃດເນາະ. ເວົ້າຫຼາຍກໍເຂົາກໍຊິເວົ້າ ບໍ່ໄດ້ເວົ້າຊ້ຳນະ ຄັນຢາກຮ້າຍກໍເວົ້າລະຄວາມ. ຈ້າງເຂົາແຫຼະ ຈັກຊິເວົ້າແນວໃດ. ລ້ຽງໃຫຍ່ແລ້ວເປັນໂຕເປັນຄົນແລ້ວ ຄຳເບິ່ງບ້ານໝູ່ໆແນວໃດເນາະ. ເຂົາຫາແນວໃດເງິນ ອັນນີ້ມີແຕ່ຢາກຫຼິ້ນ ມັນກໍແລ້ວແລ້ວຄົນ ແຕ່ຊິ ນອນຍັງບໍ່ຕື່ນເລີຍເນາະ. ພວກນີ້ຍັງບໍ່ໄດ້ຕື່ນໄດ໋ ບໍ່ໄດ້ມີຫຍັງ ມີແຕ່ສະແຕັກອັນນັ້ນແຫຼະ ອັນນະ. ໂອ້ຍ ມັນຊຸດໜຶ່ງມັນຫຼາຍປານໃດລະ ມັນແສນໜຶ່ງບໍ່ໄດ້ກິນໄດ໋ນີ້ນະ. ຕະກີ້ຍັງວ່າ 80 ຊຸດໜຶ່ງເນາະ ກະທ່ອມນີ້ບໍ່ໄດ້ ເຖິງໂຕປະສົມເດ້. ໂຫດແທ້. ຈັງຫວະມາຄືນນີ້ຈັກຈະແມ່ນ ອັນໃດ ອັນມາຫາພໍ່ຢູ່ໃນໂຮງງານປຸຍນີ້ ພິດບ້ານນ້ອຍນີ້ ໄປລົ້ມຢູ່ໃນເຮືອນຫວຽດນີ້ ຢ້ານບໍ່ລອດ ອັນນີ້ກໍເບິດ. ຜູ້ໃດ? ຈັກແລ້ວ ຄົນບ້ານໂຊກໄຊນີ້ເດ້ ໃນໂຮງງານປຸຍເບິດຊຸດ. ລູກສາວລະມາໄດ້ສະຫວັນ ຍັງບໍ່ລອດ ເຂົາວ່າຜູ້ໜຶ່ງນະ ຜູ້ເອື້ອຍນັ້ນ ຕົວນີ້ຫັກ ເອື້ອຍນັ້ນຊ້ອນ ອີອັນເຈັບນັ້ນບໍ່ໄດ້ຊ້ອນໃຜ ຜູ້ນ້ອງນະ ມັນມີຄຸມເດ້ນະ ໃນຮ້ານຫວຽດຫັ້ນເດ້. ປາດໂທ້ ຫູດັງນີ້ກໍໝຸ່ນເບິດ ມັນກໍແລ້ວແຫຼະ. ຂີ່ລົດຫຍັງ? ລົດຈັກນີ້ແຫຼະ ຊິແລ່ນໄວເຕີບມາເບິ່ງຊົງໄດ້ແຫຼະ. ເຈົ້າບໍ່ເບິ່ງ ບໍ່ຈັກເສັ້ນທາງແດ່. ມັນໄປຢູ່ສະຫວັນ ໄປຮຽນຢູ່ສະຫວັນ ອັນນີ້ຢາກຂຶ້ນຮອດພໍ່ ແລ້ວມາຢາມພໍ່. ພໍ່ກໍເປັນອັນລູກນ້ອງກໍອອກມາຢູ່ໃນໂຮງງານປຸຍນີ້. ອັນໂຮງງານປຸຍນີ້ ເຖົ້າແກ່ເລນມັນຈີນບໍ່ໄດ້ ແຕ່ວ່າຜູ້ລາວເຂົາກໍ ແຕ່ມັນກໍເຮັດບໍ່ໄດ້ ເຂົາບໍ່ມີຄົນລາວເນາະ. ແມ່ນ ຫຍັງກໍໄດ້ ຈີນ ໃສ່ຄົນລາວແລ້ວເຂົາເອີຍ ໃສ່ຄົນລາວແລ້ວຈັ່ງໄດ້. ເຈົ້າຄືບໍ່ເຮັດໃກ້ໆນີ້ປະຕູ? ເຮັດຫຍັງ? ໂຮງງານປຸຍ ເຂົາບໍ່ເອົາບໍ່? ໂອ້ຍ ແບກປຸຍບໍ່ໄດ້ ບໍ່ໄດ້ແລ້ວແມ່ນ. ເຮົາຢູ່ຫຼາຍແລ້ວເຮົາເນາະ. ຄັນຢູ່ໄທເຂົາບໍ່ເອົາຊ້ຳ ສ່ຳເຮົານະ. ແມ່ນ ເບິດກະສຽນ ບໍ່ ເຂົາບໍ່ໃຊ້ໄດ໋. ເອົາກຳໄພເດ້ ລາວວ່າເຂົາຈະ ລາວຈະ ລູກນ້ອງ ໝູ່ລາວຈະໄດ້ 20 30 ພຸ້ນ. ໃຜ? ລູກນ້ອງ ໝູ່ລາວຢູ່ໂຮງງານໄປຊັ້ນແຫຼະ ໄປຊັ້ນເຫັນຊັ້ນໃຫຍ່ ເຂົາຈະໄດ້ຫຼາຍນະ ເອົາແຕ່ 17 18 ຫຼື 15 ກໍໄດ້ ແຕ່ຫາ 40 ກໍຊ່ຳເຮົາ ເຂົາກໍບໍ່ເອົາອີກ. ມັນ ເຂົາບໍ່ເອົາໃນງານບໍລິສັດເນາະ ມັນເບິດ ມັນ ປະເທດນອກເຂົາບໍ່ໃຊ້ໜຶ່ງແລ້ວຊ້ຳນະ. ໂດຍ ແຕ່ຢູ່ໄທໃຫ້ໄດ້ກິນເງິນຄົນເຖົ້າພຸ້ນ. ກິນເງິນຄົນເຖົ້າແລ້ວເຂົາບໍ່ໃຊ້ນະ. ໄທ ຊ່ຳເຮົານີ້ເຂົາບໍ່ໃຊ້ແຫຼະ. ເຮົາສ່ຽວໝູ່ລາວນະ ລາວວ່າເຂົາຈະໄດ້ຫຼາຍເດ້. ຄົນເຖົ້າຄືບໍ່ໄປເນາະ ບໍ່ໄປເນາະ. ກໍບອກ ມັນບໍ່ມັກປານໃດແມ່ນ ລອງໄປຄືບ່າວໄພເນາະ. ບ່າວໄພລາວກໍຫຼາຍເຕີບເດ້. ແມ່ນແຫຼະ ຫຼາຍເຕີບຫັ້ນແຫຼະ ຫຼາຍເຕີບ.